ສະບາຍດີ ສະບາຍດີພີ່ໆນ້ອງໆທາງ ສປປ ລາວເນາະ. ຂ້າພະເຈົ້າ ບອບບີ້ ອິນທະຈັກ ເປັນນັກທຸລະກິດບໍລິສັດອິນດີມ. ສຳລັບໃຜທີ່ກຳລັງສຶກສາຫາຂໍ້ມູນຢູ່ຕອນນີ້ ຢາກຈະເຂົ້າມາເປັນຕົ້ນສາຍ ຢາກຈະເຂົ້າມາເປັນຜູ້ທຳອິດຂອງ ສປປ ລາວ ຢາກຈະມາເປັນລຸ້ນບຸກເບີກຮ່ວມກັບຂ້າພະເຈົ້າເນາະ ມາເປັນຄົນທຳອິດຂອງ ສປປ ລາວເຮົາ ພ້ອມທີ່ຊິມາສຶກສາຮຽນຮູ້ກ່ຽວກັບແຜນການຕະຫຼາດ ກ່ຽວກັບທຸລະກິດອິນດີມວ່າມີຄວາມເປັນມາໄປຈັ່ງໃດ ເຮົາຊິເຮັດແລ້ວເຮົາຊິມີລາຍໄດ້ແບບໃດ. ເຂົ້າມາສຶກສາເບິ່ງເນາະ ຢ່າໃຫ້ໂອກາດມັນຫຼຸດລອຍໄປ ເພາະວ່າຄົນເຮົາມັນກະຊິມີຄຳວ່າໂອກາດມາກັບຄຳວ່າບໍ່ພ້ອມສະເໝີ ຢ່າໃຫ້ເປັນແບບນັ້ນເນາະ ເພາະວ່າຕອນນີ້ໂອກາດດີຂອງບໍລິສັດອິນດີມກະມີລະບົບໜຶ່ງເນາະ ທີ່ເປັນວ່າໂປຣເຈັກໜຶ່ງທີ່ມາສະເໜີໃຫ້ກັບພີ່ນ້ອງຕອນນີ້ ໃຜທີ່ຢາກຈະມີລາຍໄດ້ແບບໄປຊົ່ວຊີວິດເນາະ ໄປຮອດລູກຮອດຫຼານ ຕອນນີ້ມັນກະເອີ້ນວ່າແພັກ ເປັນລາຍໄດ້ແບບບໍ່ມີວັນສິ້ນສຸດເນາະ ເປັນລາຍໄດ້ທຸກເດືອນ ຂໍແຕ່ເຮົາເຂົ້າມາສະໝັກ ແລະ ເປັນສາຍແອວເນາະ ໄປແນະນຳຄົນ ເຮັດໃຫ້ເຈົ້າຂອງເປັນຊິລເວີໃຫ້ໄດ້ເນາະ. ຕອນນີ້ກະຖືວ່າໃຜໄດ້ເປັນຊິລເວີແລ້ວ ຄືວ່າສະບາຍເລີຍ ຫາຍຫ່ວງ ບໍ່ມີຫຍັງຕ້ອງໄດ້ກັງວົນ ມີເງິນເດືອນຮອງຮັບທຸກເດືອນຢູ່ແລ້ວ ສຳລັບຕຳແໜ່ງນີ້ຂອງບໍລິສັດອິນດີມເຮົາເນາະ. ບໍ່ໄດ້ວ່າປະສົບຜົນສຳເລັດຫຍັງ ຂໍແຄ່ເຮັດຄຸນສົມບັດນີ້ເນາະ. ມັນກະປຽບທຽບງ່າຍໆ ກ່ຽວກັບວ່າເຮົາເຂົ້າມາ ເຮົາຢາກໄດ້ເງິນເດືອນໂລດ ເຮົາກະຕ້ອງເຮັດຕາມກົດເນາະ ຄ້າຍໆກັບເຮົາໄປຊິເຮັດຢູທູບຫັ້ນແຫຼະ ວ່າຊັ້ນຊະ ເຮັດກ່ຽວກັບຢູທູບເນາະ. ເຮົາເຂົ້າໄປໃນຢູທູບ ເພິ່ນກະຊິມີການກົດຂອງເພິ່ນ ວ່າຊັ້ນຊະ ເພິ່ນກະຊິມີກົດຂອງເພິ່ນໃຫ້ເຮົາເຮັດ ຜ່ານກົດລະບຽບ ໜຶ່ງ ສອງ ສາມ ເນາະ ຕາມນັ້ນ. ຫຼັງຈາກຜ່ານແລ້ວ ເຮົາກະຊິຈັ່ງຊິມີການສ້າງລາຍໄດ້ຂຶ້ນມາໃນຢູທູບຂອງເຮົາເນາະ ເຮົາກະຈັ່ງຊິມີເງິນເຂົ້າມາໃນບັນຊີຂອງເຮົາເນາະ. ມັນກະທຳມະດາ ທຸກບໍລິສັດໃນໂລກນີ້ກະຕ້ອງມີກົດມີລະບຽບເນາະ. ເຮົາເຮັດຫຍັງເຮົາກະຕ້ອງມີກົດມີລະບຽບ ມີວິໄນເນາະ ບໍ່ແມ່ນວ່າໃຜຊິຢາກເຮັດກະເຂົ້າມາເຮັດໄດ້ໂລດ ມັນບໍ່ແມ່ນເນາະ. ຄົນເຮົາມັນກະຕ້ອງເລືອກກ່ອນວ່າຄົນເຮັດຈິງ ຫຼືວ່າເຮັດບໍ່ຈິງເນາະ ມັນເຖິງສົມຄວນ ມັນຊິມີວ່າໃຜຊິເປັນຄົນຄູ່ຄວນກ່ຽວກັບລາຍໄດ້ເນາະ ໃນລາຍໄດ້ລະດັບນີ້. ສົມມຸດວ່າເດືອນລະແສນເນາະ ເດືອນລະແສນເຈົ້າຕ້ອງເຮັດແບບໃດແດ່ເນາະ ເຈົ້າຕ້ອງຝຶກຝົນ ເຈົ້າຕ້ອງເກັ່ງໃນດ້ານໃດແດ່ເນາະ ເຈົ້າຈັ່ງຊິມີເງິນລາຍໄດ້ລະດັບນີ້ ວ່າຊັ້ນຊະ. ບໍ່ແມ່ນວ່າເຂົ້າມານອນຊື່ໆ ແລ້ວຊິມີເງິນເນາະ ມັນບໍ່ແມ່ນຝັນເນາະ ຊີວິດຈິງໆ ເຮົາຕ້ອງເຮັດຈິງໆ ເຮົາບໍ່ມີເວລາທີ່ຊິໄປລໍ້ຫຼິ້ນກັບຊີວິດອີກແລ້ວເນາະ ວ່າຢູ່ມາຈົນມັນກາຍໄວຫຼິ້ນແລ້ວ ວ່າຊັ້ນຊະ. ຕໍ່ໄປນີ້ມັນຕ້ອງເຮັດຈິງກັບຊີວິດ ມັນຕ້ອງເອົາຈິງແລ້ວ ມັນບໍ່ແມ່ນເວລາທີ່ມາຫຼິ້ນໆກັນແລ້ວ ວ່າຊັ້ນ. ທຸກຄົນກະໃຫຍ່ແລ້ວ ນຶກອອກບໍ່? ມັນເປັນໂອກາດແບບໃດທີ່ເຮົາຊິຄວ້າໄດ້ ເຮົາຊິເຮັດໄດ້ ລຸຍເລີຍ ນຶກອອກບໍ່? ບັນຫາມັນມີໄວ້ໃຫ້ແກ້ ບໍ່ມີໄວ້ໃຫ້ກຸ້ມ ເຮົາຕ້ອງສູ້ກັບມັນຢູ່ແລ້ວ ນຶກອອກບໍ່? ຖ້າເຮົາບໍ່ສູ້ກັບບັນຫາເພື່ອໄປປະສົບຜົນສຳເລັດ ເຮົາກໍຕ້ອງໄປສູ້ກັບບັນຫາທີ່ມັນຈະເກີດເຮັດໃຫ້ເຮົາຂ້າງໜ້າ ເຮັດໃຫ້ເຮົາ ນຶກອອກບໍ່? ເຮົາກັບໄປທຸກ ເຮົາກໍມີບັນຫາໃຫ້ເຮົາຢູ່ແລ້ວ ເຮົາຊິໄປສູ່ຄວາມລວຍ ມັນກໍມີບັນຫາໃຫ້ເຮົາໄປຢູ່ແລ້ວ ນຶກອອກບໍ່? ເຈົ້າຊິສູ້ກັບບັນຫາຕອນນີ້ ຫຼືເຈົ້າຊິໄປສູ້ບັນຫາຕອນທີ່ເຈົ້າທຸກ? ຄິດເອົາ ຄົນເຮົາມັນບໍ່ແນ່ບໍ່ນອນ ມີຫຍັງເຮັດໄດ້ຕອນນີ້ເຮັດໄປກ່ອນ ໂອກາດມາຕອນນີ້ເຮັດໄດ້ເຮັດ ຊິໄປຖ້າ ຄືໄອ້ຄຸນເຂົາລາວເວົ້າ ຢ່າໄປຖ້າໃຫ້ຄົນເອົາກະໄດມາຫາ ນຶກອອກບໍ່? ເຮົາເຮັດໄປກ່ອນໂລດ. ຄືໂຕຜູ້ກອງເບັນເພິ່ນກໍວ່າ ເຮັດໄປວ່າຊັ້ນຊະ ເຮັດໄປເລີຍ ເຮົາຊິຮູ້ເອງວ່າເຮົາເຮັດແລ້ວມັນຊິອອກມາເປັນຈັ່ງໃດ ເຮົາຊິໄປປັບປຸງແກ້ໄຂໃນການລົງມືເຮົາເຮັດເອງ. ເຮົາເຮັດແລ້ວເປັນຫຍັງເງິນເຮົາຄືບໍ່ໄດ້ ເຮົາກໍມາຄິດເບິ່ງ ເຮົາຜິດພາດໝ່ອງໃດ ເຮົາເຮັດໝ່ອງໃດບໍ່ຖືກວ່າຊັ້ນຊະ. ຕອນນັ້ນມັນເປັນເລື່ອງຂອງອະນາຄົດ ເຮົາຢ່າຟ້າວໄປຄິດ ຢ່າຟ້າວໄປຄິດ ຢ່າຟ້າວໄປກຸ້ມ ເອົາປັດຈຸບັນ ເອົາໂຕເຈົ້າຂອງໃຫ້ລອດ ຢ່າໄປຄິດເຖິງບັນຫາຄົນອື່ນ ຢ່າໄປຄິດເລື່ອງຄົນອື່ນ ຄິດເລື່ອງບັນຫາເຈົ້າຂອງນີ້ ມີເງິນໃຊ້ແລ້ວບໍ່ ມີເຂົ້າຊິກິນແລ້ວບໍ່ ຄອບຄົວພໍ່ແມ່ພີ່ນ້ອງດີແລ້ວບໍ່ ຢ່າຊິຄິດວ່າພໍພຽງ. ຖ້າວ່າຄົນໃນຄອບຄົວເຮົາເຂົາບໍ່ໄດ້ພໍພຽງນຳເຮົາ ເຮົາພໍພຽງໄດ້ຢູ່ ຄົນໃນຄອບຄົວເຮົາເດລະ ພໍ່ແມ່ເຮົາເດ ເພິ່ນພໍພຽງກັບເຮົາບໍ່? ຮູ້ສະເໝີວ່າເພິ່ນບໍ່ຢາກຫັ້ນບໍ່ຢາກນີ້ ຮູ້ສະເໝີເພິ່ນບໍ່ຢາກມີເຮືອນ ເພິ່ນບໍ່ຢາກມີລົດ ພໍພຽງແຕ່ເຈົ້າ ພໍພຽງໄດ້ຕິເຈົ້າ ບັດຍາມເຈັບຍາມເປັນມາບໍ່ມີເງິນຫັ້ນເດ ພໍພຽງມັນຊ່ອຍເຈົ້າໄດ້ສະເໝີ. ຄິດດີໆກ່ອນຊິໃຊ້ຄຳວ່າພໍພຽງ. ໃນຍຸກປັດຈຸບັນ ຄຳວ່າພໍພຽງມັນແມ່ນຫຍັງສຳລັບເຈົ້າ? ແມ່ນບໍ່ລະ? ຄັນເຈົ້າບໍ່ໄດ້ໃຊ້ໄຟຟ້າ ບໍ່ໄດ້ໃຊ້ໂທລະສັບ ຄືໃນຍຸກກ່ອນມັນພໍພຽງ ມັນເວົ້າໄດ້ງ່າຍ. ແຕ່ໃນຍຸກປັດຈຸບັນນີ້ ຢ່າຄິດ ເຈັບໄຂ້ໄດ້ປ່ວຍມາກໍຕ້ອງໃຊ້ເງິນ ເປັນຫຍັງມາກໍຕ້ອງໃຊ້ເງິນ. ເງິນອາດຊິບໍ່ໄດ້ເຮັດໃຫ້ຄົນມີຄວາມສຸກທີ່ສຸດ ແຕ່ວ່າຖ້າບໍ່ມີເງິນເລີຍຫັ້ນນະ ຊີວິດເຮົາຈະບໍ່ມີຄວາມສຸກເລີຍ ນຶກອອກບໍ່? ສຳລັບຂ້າພະເຈົ້າກໍຊິບໍ່ເວົ້າຫຍັງຫຼາຍ ລອງເກັບໄປຄິດເອົາເອງວ່າມື້ນີ້ທ່ານຊິພ້ອມຊິລົງມືເຮັດຫຼືຍັງ? ພ້ອມຊິລຸຍກັບມັນຫຼືຍັງ? ໃນທຸກສິ່ງທຸກຢ່າງທີ່ທ່ານສຶກສາມາວ່າມັນດີແລ້ວຍັງ? ຫຼືວ່າທ່ານຈະໄປໃຊ້ຊີວິດແບບເກົ່າບໍ່ ຫຼັງຈາກທີ່ໄດ້ຍິນຂ້າພະເຈົ້າເວົ້າ? ຫຼືວ່າທ່ານຈະພ້ອມຈະຕັດສິນໃຈເຂົ້າມາສ້າງອາຊີບ ສ້າງລາຍໄດ້ໃຫ້ເຈົ້າຂອງ? ລອງໄປສຶກສາດີໆເນາະ. ມື້ນີ້ຂ້າພະເຈົ້າກໍມາເວົ້າໃຫ້ຟັງພຽງເທົ່ານີ້ເນາະ. ດຽວມື້ໜ້າກໍຊິມາອະທິບາຍໃຫ້ໃໝ່ເນາະ ກ່ຽວກັບບໍລິສັດອິນດີມເປັນຈັ່ງໃດເນາະ. ຂ້າພະເຈົ້າຂໍຕົວລາໄປກ່ອນເນາະ. ສະບາຍດີ.